ກ້ວບໍ່ຜັດ 3 ປີເປັນແຮ່ ພີ່ນ້ອງບໍ່ແວ່ ພີ່ນ້ອງບໍ່ແວ່ 3 ປີເປັນອື່ນ ບໍ່ໄດ້ຄິດ ບໍ່ໄດ້ຄິດຫຍັງຫຼາຍພີ່ນ້ອງ ບໍ່ແມ່ນເດີ ຄວາມນັ້ນກະ ກະ ແມ່ນຢູ່ ແຕ່ ເຮົາກໍບໍ່ລົບຫຼູ່ເນາະ ບໍ່ລົບຫຼູ່ທີ່ວ່າອັນຄຳເຖົ້າແກ່ບູຮານເພິ່ນກ່າວໄວ້ວ່າ ແນວນັ້ນກໍບໍ່ໄດ້ຄິດເນາະ ມັນກໍບໍ່ຜິດບໍ່ພາດເນາະ ແຕ່ວ່າ ແຕ່ຕອນນີ້ 10 ປີລ້ຳ 20 ປີລ້ຳ ໂອເຄ ກໍມາຢາມກັນເທື່ອໜຶ່ງພີ່ນ້ອງ ກໍບໍ່ເປັນຫຍັງເນາະ ມື້ນີ້ແລ້ວ ກໍໄດ້ຫຼາຍຟ້າຫຼາຍປີແລ້ວ ກໍໄດ້ມາຢ້ຽມຢາມຖາມຂ່າວພໍ່ໃຫຍ່ສຽງພັດເພິ່ນເນາະ ເພາະວ່າພໍ່ໃຫຍ່ນີ້ເພິ່ນກໍເປັນລູກຜູ້ພີ່ເອື້ອຍຂອງພໍ່ຂອງຍາຍວິໄລມັກມ່ວນນີ້ເນາະ ແລ້ວມື້ນີ້ກໍ ປາດໂທ້ ອີ່ມທ້ອງອີ່ມພຸງເອົາແທ້ເອົາວ່າເດີພີ່ນ້ອງ ອີ່ມທ້ອງອີ່ມໄສ້ ອີ່ມທ້ອງອີ່ມພຸງແທ້ ໆ ປາໃສ່ປາແດກ ເພິ່ນ ມີແກງບ້ານ ອ້າວ ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ມື້ນີ້ຍາຍວິໄລມັກມ່ວນ ຊິພາເພື່ອນໆ ຊິພາພໍ່ແມ່ພີ່ນ້ອງເບິດສູ່ຄົນ ມາທ່ຽວຊົມບັນຍາກາດ ມາກິນເຂົ້າປ່າ ຫຼືວ່າກິນເຂົ້າຢູ່ຖຽງໜອງປາຂອງພໍ່ລຸງໃຫຍ່ ພໍ່ລຸງໃຫຍ່ຄົນນັ້ນກໍບໍ່ແມ່ນຄົນອື່ນຄົນໄກ ທັກທາຍສະບາຍດີເພິ່ນແດ່ພໍ່ໃຫຍ່ ສະບາຍດີເພິ່ນແດ່ ສະບາຍດີ ນີ້ແມ່ນພໍ່ໃຫຍ່ສຽງພັດ ກັນທະວົງ ກັນທະວົງ ນີ້ກໍແມ່ນຍາຍວິໄລມັກມ່ວນ ນາມສະກຸນກໍແມ່ນກັນທະວົງ ອັນນີ້ຈະເປັນ ຄັນຊິເວົ້າແລ້ວກໍແມ່ນກົກເຄົ້າເຫງົ້າມູນເນາະ ເຈົ້າໂຄດ ເຈົ້າໂຄດລຸງຕາ ເຈົ້າໂຄດໃຫຍ່ ເຈົ້າໂຄດເຕແທ້ໆ ພີ່ນ້ອງ ອັນເພິ່ນວ່າບໍ່ແມ່ນດອກເນາະ ອັນຄຳບູຮານເພິ່ນວ່າແມ່ນຫຍັງເກາະ ແກ້ວບໍ່ຜັດ ແມ່ນຫຍັງເພິ່ນວ່າ 3 ປີເປັນແຮ່ 3 ປີເປັນແຮ່ ພີ່ນ້ອງບໍ່ແວ່ ພີ່ນ້ອງບໍ່ແວ່ 3 ປີເປັນອື່ນ ບໍ່ໄດ້ຄິດ ບໍ່ໄດ້ຄິດຫຍັງຫຼາຍພີ່ນ້ອງ ບໍ່ແມ່ນເດີ ຄວາມນັ້ນກະ ແມ່ນຢູ່ ແຕ່ ເຮົາກໍບໍ່ລົບຫຼູ່ເນາະ ບໍ່ລົບຫຼູ່ທີ່ວ່າອັນຄຳເຖົ້າແກ່ບູຮານເພິ່ນກ່າວໄວ້ວ່າ ແນວນັ້ນກໍບໍ່ໄດ້ຄິດເນາະ ມັນກໍບໍ່ຜິດບໍ່ພາດເນາະ ແຕ່ວ່າ ແຕ່ຕອນນີ້ 10 ປີລ້ຳ 20 ປີລ້ຳ ໂອເຄ ກໍມາຢາມກັນເທື່ອໜຶ່ງພີ່ນ້ອງ ກໍບໍ່ເປັນຫຍັງເນາະ ມື້ນີ້ແລ້ວ ກໍໄດ້ຫຼາຍຟ້າຫຼາຍປີແລ້ວ ກໍໄດ້ມາຢ້ຽມຢາມຖາມຂ່າວພໍ່ໃຫຍ່ສຽງພັດເພິ່ນເນາະ ເພາະວ່າພໍ່ໃຫຍ່ນີ້ເພິ່ນກໍເປັນລູກຜູ້ພີ່ເອື້ອຍຂອງພໍ່ຂອງຍາຍວິໄລມັກມ່ວນນີ້ເນາະ ແລ້ວມື້ນີ້ກໍ ປາດໂທ້ ອີ່ມທ້ອງອີ່ມພຸງເອົາແທ້ເອົາວ່າເດີພີ່ນ້ອງ ອີ່ມທ້ອງອີ່ມໄສ້ ອີ່ມທ້ອງອີ່ມພຸງແທ້ ໆ ປາໃສ່ປາແດກ ເພິ່ນ ມີແກງບ້ານ ເອີ້ນລູກເອີ້ນຫຼານ ເອີ້ນລູກເອີ້ນເຕົ້າ ພໍ່ແມ່ພີ່ນ້ອງກໍຫຼາຍຄົນມານຳກັນເນາະ ມາກິນເຂົ້າສາມັກຄີກັນ ກິນຊຸມກັນ ມີປີ້ງປາແດ່ ແລ້ວກະລາບປາແດ່ ແລ້ວກະປີ້ງຜັກກັນຈອງອີກຕື່ມພີ່ນ້ອງ ສາວນ້ອຍນີ້ກໍຜູ້ໜຶ່ງ ສາວນ້ອຍນີ້ກໍມານຳເພິ່ນ ເອົ້າ ບັດນີ້ຍາຍວິໄລຊິໃຫ້ເບິ່ງກ້ອງຫຼັງເນາະ ຍາຍວິໄລຊິເປີດກ້ອງຫຼັງໃຫ້ເພື່ອນໆ ພໍ່ແມ່ພີ່ນ້ອງໄດ້ເບິ່ງກັນກ່ອນເນາະ ອາຫານການກິນນີ້ ປາຕາແຊບ ຕາແຊບ ກິນແບບບ້ານໆ ກິນແບບທຳມະຊາດ ອີ່ມໜຳສຳລານ ແຊບເອົາແທ້ເອົາວ່າ ມີປີ້ງປູ ປີ້ງປາ ມີລາບປາ ກັບແກ້ມຜັກ ກັບຜັກແກ້ມກໍມີ ຜັກຂາວທອງ ຫຼືວ່າປີ້ງຜັກກັນຈອງ ປີ້ງຜັກກັນຈອງກໍແຊບສຸດ ທາງນັ້ນກໍແມ່ນສາວນ້ອຍ ສາວນ້ອຍກໍມານຳເພິ່ນເນາະ ສາວນ້ອຍກໍອາຍຸປະມານ 13 14 ປີແລ້ວພີ່ນ້ອງເນາະ ສູນກອງເຮົາເບິ່ງໝໍ່ໆໃກ້ໆກ່ອນເນາະ ສາວນ້ອຍນີ້ແຂ້ວບໍ່ທັນອອກເທື່ອ ເຈົ້າກົກເຈົ້າ ຊິຫາເບິ່ງຜູ້ນີ້ກ່ອນ ເຈົ້າກົກເຈົ້າເຫຼົ້າ ອ້າຍນ້ອງລຸງຕາຂອງຍາຍວິໄລມັກມ່ວນນີ້ກະແມ່ນຜູ້ນີ້ແຫຼະພີ່ນ້ອງ ນີ້ແຫຼະ ຈື່ໜ້າຈຳຕາໄວ້ເດີ ຄັນຖ້າວ່າພໍ່ແມ່ພີ່ນ້ອງຜູ້ໃດຢາກກິນປູກິນປາບໍ່ ກະທັກຫາຍາຍວິໄລມັກມ່ວນກໍໄດ້ເດີ ແລ້ວ ເພາະວ່າປາເພິ່ນກໍຫຼາຍໆ ມີທັງປາ ມີທັງກຸ້ງ ໄດ້ມີທັງຜັກກັນຈອງເດ້ພີ່ນ້ອງ ເອົາ ເບິ່ງທາງນັ້ນເນາະ ເບິ່ງພາເຂົ້າສາມັກຄີ ຢູ່ທີ່ໜອງປາຂອງພໍ່ໃຫຍ່ສຽງພັດ ໃຊ່ແລ້ວ ໝໍເວົ້າຫຼາຍ ທາງນີ້ກະໄປໃສກໍເຫັນເນາະ ຜູ້ນີ້ກໍໄດ້ ໃຊ່ວ່າ ອັນນີ້ກໍແມ່ນແມ່ປ້າ ແມ່ປ້າກໍເປັນແມ່ໃຫຍ່ເນາະ ເປັນແມ່ໃຫຍ່ ເມຍຂອງພໍ່ໃຫຍ່ສຽງພັດຂອງຍາຍວິໄລມັກມ່ວນແຫຼະ ເບິ່ງໜອງປູໜອງປາເພິ່ນກໍປາດໂທ້ ເບິ່ງທາງນັ້ນ ທາງດ້ານນັ້ນກໍມີສວນໝາກໄມ້ ບໍ່ຈັກໝາກພ້າວໝາກລາງ ພີ່ນ້ອງ ດຶງໃຫ້ເບິ່ງໝໍ່ໆໃກ້ໆກ່ອນເດີ ປານີ້ກໍຊິໄຫຼອຸດໆຢູ່ນີ້ແຫຼະພີ່ນ້ອງ ກໍຄັ້ງແລກທີ່ວ່າໄດ້ມາຢ້ຽມຢາມ ມາເບິ່ງໜອງປາຂອງພໍ່ໃຫຍ່ສຽງພັດນີ້ ໝາກໄມ້ມີຄົບທຸກຊະນິດ ໝາກມີ ໝາກມ່ວງ ໝາກມັງກອນ ຍອດຫວາຍ ຄົບທຸກອັນທຸກແນວ. ໂອ້ຍ ສະອອນແທ້ວ່າ. ມາຮອດນີ້ກະຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລະກະທາງເພຈໃຫ້ກັບຍາຍວິໄລມັກມ່ວນເດີ ເພື່ອເປັນກຳລັງແຮງໃຈໃຫ້ຍາຍວິໄລມັກມ່ວນຄົນນີ້ສູ້ໆ ແລະກະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງ ແລະເພື່ອນໆທຸກໆທ່ານ ທຸກໆຄົນໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.